ໃນຕອນແລງວັນທີ 23 ມິຖຸນາ 2026 ນີ້ ຢູ່ທີ່ສູນຝຶກອົບຮົມ 871 ກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ໄດ້ມີພິທີຕ້ອນຮັບຄະນະຝຶກອົບຮົມກອງທັບປະຊາຊົນລາວ ໄລຍະສັ້ນ 1 ເດືອນ ສົກປີ 2026 ຢູ່ສາທາລະນະລັດສັງຄົມນິຍົມຫວຽດນາມ ປະກອບມີນັກຝຶກອົບຮົມວຽກງານໂຄສະນາອົບຮົມ, ວຽກງານໂທລະພາບ, ວຽກງານວິທະຍຸ ແລະ ວຽກງານປະຫວັດສາດສັງຄົມຢ່າງເປັນທາງການ. ໂດຍການຕ້ອນຮັບຢ່າງອົບອຸ່ນຂອງສະຫາຍພັນເອກພິເສດ ຮ່ວງ ຕວນເກືອງ ຮອງຫົວໜ້າການເມືອງສູນຝຶກອົບຮົມ 871 ກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ. ໃນໂອກາດດຽວກັນນີ້, ສະຫາຍພັນເອກພິເສດ ຮ່ວງ ຕວນເກືອງ ກໍໄດ້ກ່າວສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ຄະນະນັກຝຶກອົບຮົມວຽກງານວິຊາສະເພາະກອງທັບປະຊາຊົນລາວໃນຄັ້ງນີ້, ເຊິ່ງເປັນຂີດໝາຍອັນສຳຄັນໃນການຮັດແໜ້ນຄວາມສາມັກຄີ, ແລກປ່ຽນບົດຮຽນເຊິ່ງກັນແລະກັນ ໃນການຝຶກອົບຮົມແຕ່ລະວິຊາສະເພາະ ເພື່ອພັດທະນາບຸກຄະລາກອນຂອງກອງທັບປະຊາຊົນລາວໃຫ້ມີຄຸນນະພາບໃໝ່ ແລະ ຍັງເປັນການເສີມຂະຫຍາຍຄວາມຮ່ວມມືລະຫວ່າງສອງກອງທັບປະຊາຊົນຫວຽດນາມ ແລະ ລາວ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງຍິ່ງໆຂຶ້ນໄປ.